ສະບາຍດີສາວລີ. ສະບາຍດີ. ສະບາຍດີນ້ອງຫຼ້າ. ສະບາຍດີ. ເນາະພີ່ນ້ອງ ເຊິ່ງທາງບ່າວພອນກະບໍ່ໄດ້ມາຢ້ຽມຢາມເພິ່ນກະຄ່ອນຂ້າງຈະຫຼາຍມື້ພໍສົມຄວນເນາະ ກະມີແຕ່ວ່າທາງຊ່ອງບ່າວຫຼ້າເນາະ ເພິ່ນມາອັບເດດເລື້ອຍໆເນາະພີ່ນ້ອງ ເພາະວ່າບ່າວພອນກະຕິດພາລະກິດຢູ່ທາງບ້ານນ້ອງລິນດາແດ່ ແລະກະທາງເອື້ອຍບົວຊີບ້ານລຳບຽດແດ່ເນາະ ກະເລີຍບໍ່ໄດ້ເຂົ້າມາຢ້ຽມຢາມທາງສາວລີເພິ່ນ. ເປັນຈັ່ງໃດສາວລີ ປັດຈຸບັນນີ້ ຢູ່ດີມີແຮງຢູ່ລະຫວາ? ຢູ່ດີມີແຮງ. ເຊິ່ງມາບັດນີ້ກໍຖືວ່າແປກຫູແປກຕາເນາະພີ່ນ້ອງ. ປາດໂທ້ ເຊິ່ງເຮືອນຊານເພິ່ນກໍຖືວ່າອັບເດດໃໝ່ຢູ່ໄດ໋ເນາະ. ໂດຍ. ອັບເດດກໍຄືໃສ່ປະຕູ. ໂດຍ. ແລ້ວກໍມີຊານອອກມາ ມີເກີຍອອກມາອີກ ອາໄສບ່ອນນັ່ງກິນເຂົ້າ ຫຼື ນັ່ງຫຼິ້ນເນາະ. ໂດຍ. ແລ້ວກໍເຫັນໄດ້ຮົ້ວໃໝ່ ໃສ່ເສົາໄມ້ ແລ້ວກະໃສ່ຕາຂ່າຍເນາະ. ໂດຍ. ກະເປັນຜູ້ໃຫຍ່ໃຈດີທາງຊ່ອງບ່າວຫຼ້າຊ່ອຍເພິ່ນເນາະ. ໂດຍ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ເມນູຫຍັງກິນ? ກິນຂຽດ ເຄີຍໄປຍ່ຽງມື້ຄືນນີ້. ຂຽດນ້ອຍ ຂຽດກະຄຳ ຂຽດນາ. ແລ້ວເຮັດໃດກິນລະ? ແກງ. ແກງກິນ. ໂດຍ. ໂອ້ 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 ເປັນຈັ່ງໃດລູກໆ ພາກັນໄປໃສເບິດລະ? ລູກຂ້ອຍໄປຊ່ອຍອ້າຍຂ້ອຍໄປເກັບໄມ້. ຍັງແຕ່ຜູ້ຫຼ້າ ລູກຫຼ້າເນາະ. ໂດຍ. ເຂົ້າໂຮງຮຽນຈັກຄົນສາວລີ ລູກເຈົ້າ? ໄປໂຮງຮຽນກະນິຄູມີວຽກ. ປົກກະຕິໄປສາມຄົນບໍ່? ໂດຍ. ແຕ່ທີ່ ແຕ່ວ່າໂຮງຮຽນບໍ່ໄກນະພີ່ນ້ອງ ເຊິ່ງຫ່າງຈາກເຮືອນຂອງເພິ່ນນະ ປະມານບໍ່ເຖິງ 1 ຫຼັກ. ຢູ່ໃສກໍເອື້ອຍ ຢູ່ພຸ້ນບໍ່? ຢູ່ພຸ້ນຫັ້ນເດ້. ແຕ່ນີ້ກໍເຫັນນະບໍ່? ເຫັນລະແວ. ໂອ້ ປະມານ 500-600 ແມັດ. ໂດຍ. ຖືວ່າບໍ່ໄກ. ບໍ່. ແຕ່ວ່າອຸປະກອນການຮຽນກະມີຄົບເບິດລະບໍ່? ຄົບແລ້ວ. ແບບພວກເສື້ອຜ້າ ກະເປົາ ໄດ້ ປາກກຸງປາກກາ ສະໝຸດ ມີເບິດແລ້ວເນາະ? ມີໝົດ. ດີໃຈນຳຫຼາຍໆນະພີ່ນ້ອງ. ດີໃຈ. ອັນນີ້ສັງກະສີທີ່ເຫຼືອບໍ່ສາວລີ? ທີ່ເຫຼືອຍັງຫົກແຜ່ນ. ຍັງຫົກແຜ່ນ. ໂອ້ ຫົກແຜ່ນກໍສາມາດແບບເອົາໄປຂັງຢ່າງອື່ນໄດ້ໄດ໋. ໂດຍ. ຫົກແຜ່ນ. ໂດຍ. ນີ້ ມາບັດນີ້ກໍເຫັນການປ່ຽນແປງເນາະພີ່ນ້ອງ ກໍຄືໂຕນີ້ເພິ່ນກໍເຮັດເກີຍອອກມາອີກ. ໂດຍ. ອັນນີ້ກໍຂ້ອຍເຮັດເອງ. ແມ່ນບໍ່? ແມ່ນເດ້ ບໍ່ແມ່ນຂ້ອຍຕົວະເຈົ້າເດ້. ອັນນີ້ກໍເຮັດເອງ ຂ້ອຍຢາກໄດ້ກໍຂ້ອຍເຮັດ. ຄ້າຍໆແບບວ່າໄມ້ໂຕທີ່ມັນຍື່ນອອກມາ ແລ້ວເພິ່ນກໍຫາປີກໄມ້ມາໃສ່ ກໍຖືວ່າເປັນບ່ອນເຮັດກິນໄດ້ເນາະພີ່ນ້ອງ. ກິນໄດ້. ອັນນີ້ກໍຫາປີກໄມ້ມາໃສ່ເນາະ. ໂດຍ. ແຕ່ດີໃຈແຕ່ນີ້ແຫຼະ ເພິ່ນໄດ້ຕຽງນຳເນາະພີ່ນ້ອງ ຕຽງກໍສອງໜ່ວຍ. ໂດຍ. ແລ້ວກໍຕາໜ່າງ ຮົ້ວບ້ານ ມີຮົ້ວນີ້ກໍຖືວ່າສະດວກ ເພາະວ່າ ໂດຍ ງົວຄວາຍກໍຈະບໍ່ມາເພັ່ນພ່ວນແຖວເດີ່ນເຈົ້າເນາະ. ໂດຍ. ເວລາກາງຄືນມາເຈົ້າກໍກາງອັນນັ້ນມາດຶງນີ້. ໂດຍ. ມາປິດໄວ້. ເຊິ່ງບ້ານນ້ອງລິນດາກໍຖືວ່າເບິດຫຼາຍເດ້ພີ່ນ້ອງເອີຍ. ໂດຍ. ການເຮັດອັນຄົວນີ້ບໍ່ທຳມະດາ. ເຊິ່ງສຳລັບຄອບຄົວຂອງສາວລີກໍ ເພິ່ນກໍໄດ້ຫຼາຍສິ່ງຫຼາຍຢ່າງນະພີ່ນ້ອງ. ອັນດັບແລກກໍຄືທີ່ດິນ, ອັນດັບສອງກໍຄືນີ້ນະພີ່ນ້ອງ ເຮືອນຊານກະທ່ອມ ເຮືອນຫຼັງສ່ຳນີ້ ແລ້ວກໍສາມມາກະນ້ຳເນາະ. ໂດຍ. ສີ່ມາກະຮົ້ວນະພີ່ນ້ອງ. ກໍຖືວ່າໄດ້ຫຼາຍສິ່ງຫຼາຍຢ່າງຢູ່ເນາະພີ່ນ້ອງ. ໂດຍ. ແລ້ວກໍສ່ວນເລື່ອງຊິການ ເລື່ອງເຮັດເຮືອນເຮັດຊານເພິ່ນກະ ອັນນີ້ກໍຍັງບໍ່ແນ່ໃຈເນາະພີ່ນ້ອງ. ໂດຍ. ບາງທີເພິ່ນກະຊິໄດ້ສ່ຳນີ້ກໍເປັນໄປໄດ້ເນາະ. ໂດຍ. ເຊິ່ງເຈົ້າໄດ້ສ່ຳນີ້ເຈົ້າກໍດີໃຈແລ້ວຫວາ? ດີໃຈ. ພໍຢູ່ແລ້ວເນາະສ່ຳນີ້ເນາະ. ໂດຍ. ນ້ຳໃນກໍມີ ເຮືອນກໍມີ. ເຮືອນນີ້ກຸ້ມໄດ້ເປັນສິບໆປີພຸ້ນແຫຼະ. ໂດຍ. ຄິດວ່າ. ແຕ່ໂຕນີ້ກໍຍັງບໍ່ທັນໄດ້ມ້າງບໍ່ສາວລີ? ບໍ່. ໂອ້. ມັນເຮັດກິນໂຕນີ້. ເຮັດກິນ. ໂດຍ. ເອົາໄວ້ນັ່ງຫຼິ້ນຢູ່ຄົນລະບ່ອນລະມຸມເນາະ. ໂດຍ. ອັນນີ້ເປັນຄອກແບ້ບໍ່? ຄອກແບ້. ແຕ່ກີ້ກໍຂ້ອຍນອນຄອກແບ້. ອັນນີ້ກໍໄດ້ເຮືອນກໍຂ້ອຍນອນເຮືອນ. ເຈົ້າ. ກໍຈົນດີໃຈ ແມ່ຕູ້ພໍ່ຕູ້ຊ່ວຍເຫຼືອຂ້ອຍກໍຈົນດີໃຈ. ໂດຍ. ຂອບບຸນຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເດີ ທີ່ຊ່ວຍເຫຼືອ ໂດຍ ຄອບຄົວທາງສາວລີເນາະ. ໂດຍ. ເປັນຈັ່ງໃດສາມີ ບໍ່ໄດ້ຍິນຂ່າວຄາວວ່າໂທມາຫາເຈົ້າບໍ່ ຫຼືວ່າມາຫາເຈົ້າ? ບໍ່. ກໍຄືບ້ານຜົວຂອງເຈົ້ານີ້ຢູ່ບ້ານນາຈົງນາຈານບໍ່? ເອີ ແມ່ນແລ້ວ. ຫຼືວ່າບ້ານກະທອງເຊ? ບ້ານກະທອງເຊ. ແຕ່ກະທອງເຊນີ້ມັນມີຫຼາຍກະທອງເຊ ກະທອງເຊດຽວຫັ້ນແຫຼະ ແຕ່ວ່າ ມັນຊິມີບ້ານນ້ອຍບ້ານໃຫຍ່ເນາະ. ໂດຍ. ແບບມັນຢູ່ຄົນລະມຸມຫັ້ນນະພີ່ນ້ອງ ຫ່າງກັນປະມານ 1 ຫຼັກຫາ 2 ຫຼັກ ແລ້ວເຂົາກໍເອີ້ນບ້ານກະທອງເຊ. ໂດຍ. ແຕ່ວ່າບ້ານແທ້ໆນະ ບ້ານຜົວເຈົ້າຫາ ບ້ານທີ່ໃກ້ແຄມເຊບໍ່ ຫຼືວ່າບ້ານນາຈຸງນາຈານ? ບ້ານນາຈານ. ຂ້ອຍເຄີຍເຂົ້າໄປໄດ໋ ຊ່ວງ 3-4 ປີຂຶ້ນຫຼັງນະ. ໂດຍ. ຂ້ອຍເຄີຍຕາມຫາຄົນ ຂ້ອຍຜ່ານບ້ານລຳບຽດໄປ ຂ້ອຍຜ່ານບ້ານລຳບຽດໄປ ແລ້ວຂ້ອຍກະໄປຮອດບ້ານນາຈຸງນາຈານພຸ້ນ ສຸດແດນໄດ໋. ໂດຍ. ສຸດໝູ່ບ້ານນັ້ນແລ້ວບໍ່? ແມ່ນແລ້ວ. ຂ້ອຍເຂົ້າໄປເລີຍ ລັດໄປແລ້ວກະສຸດໝູ່ບ້ານນັ້ນເລີຍເນາະ ຫັ້ນກະມີແຕ່ທົ່ງໄຮ່ທົ່ງນາເນາະ. ໂດຍ. ນັ້ນແຫຼະ ບ້ານນັ້ນເຄີຍໄປຢູ່ 3 ຫາ 4 ປີຄືນຫຼັງນະພີ່ນ້ອງ. ໂດຍ. ມາຕາມຫາຄົນ ອ້າຍຄົນນັ້ນນະ ລາວໜີຈາກລາວ 40 ກວ່າປີເນາະພີ່ນ້ອງ. ໂດຍ. ແລ້ວລາວກະເຫັນຊ່ອງບ່າວພອນລາຍການຕາມຫາຄົນເນາະ. ໂດຍ. ຊ່ວງນັ້ນບ່າວພອນເຮັດລາຍການຕາມຫາຄົນເນາະພີ່ນ້ອງ. ໂດຍ. ແລ້ວທີນີ້ແຫຼະ ລາວໃຫ້ຕາມຫາກະຈົນເຈີຍາດຕິພີ່ນ້ອງແລ້ວເນາະ. ປັດຈຸບັນນີ້ທາງອ້າຍເພິ່ນຢູ່ບ້ານລຳບຽດນີ້ກະ ເພິ່ນກະຍັງໂທມາຫາຍາດຕິພີ່ນ້ອງເພິ່ນຢູ່ໄດ໋ພີ່ນ້ອງເອີຍ. ໂດຍ. ເພິ່ນກະໂທມາທິດລະຄັ້ງເນາະ. ໂດຍ. ເພິ່ນກະໂທມາທິດລະຄັ້ງ. ມື້ວັນກ່ອນບ່າວພອນກະໄດ້ໄປພໍ້ອ້າຍຄົນໜຶ່ງເນາະ. ໂດຍ. ບ່າວພອນກະຈື່ແດ່ບໍ່ຈື່ແດ່ນະພີ່ນ້ອງ ເພາະວ່າເຫັນເພິ່ນຄືຄຸ້ນໆເນາະ ເພາະວ່າ 4 ປີເດ້. ໂດຍ. ເພິ່ນກະແກ່ເຕີບແລ້ວ ແຕ່ກ່ອນນະພໍ້ເພິ່ນກະຍັງໜຸ່ມໆຢູ່ເນາະພີ່ນ້ອງ. ຜ່ານໄປ 4 ປີກະຖືວ່າໜ້າຕາປ່ຽນໄປຫຼາຍເຕີບ. ໂດຍ. ແລະມື້ໄປຊື້ດິນເອື້ອຍບົວສີ ບ່າວພອນຖາມເພິ່ນ ເອົ້າ ໂດຍ. ຂ້ອຍຄືເຄີຍເຫັນເຈົ້າ ບໍ່ເຫັນຈັກໃດລາວວ່າ ມາກິນເຂົ້າມານອນນຳບ້ານຂ້ອຍຢູ່. ໂອ້ ຊ່ວງ 4 ປີຄືນຫຼັງຫັ້ນເດ້. ລາວເປັນນາຍໂຮມດອກ. ໂດຍ. ແຕ່ວ່ານາຍໂຮມກໍບໍ່ແມ່ນແກ່ເຖົ້າເດ້ພີ່ນ້ອງ ແບບໜຸ່ມໆຢູ່ ແບບວ່າບ້ານເພິ່ນບໍ່ມີນາຍໂຮມ ແລ້ວກໍເອົາເພິ່ນເປັນນາຍໂຮມເນາະ. ໂດຍ. ຖືວ່າເປັນການຈັດຕັ້ງບ້ານຫັ້ນແຫຼະ. ໂດຍ. ມື້ນັ້ນກໍຖາມໄຖ່ເພິ່ນຢູ່ເນາະ. ໂດຍ. ແລ້ວບ່າວພອນກໍບໍ່ຄິດວ່າຝັນເນາະພີ່ນ້ອງ ວ່າຊິໄດ້ມາແຖວນີ້ອີກຄັ້ງ. ຄືຊ່ວງນັ້ນບ່າວພອນທໍ້ແຮງໄດ້ມາຊ່ວງນັ້ນ. ໂດຍ. ລາວບອກໃຫ້ໄປຕາມຫາຄົນ ບ່າວພອນກໍບໍ່ໄດ້ຮູ້ບ້ານເນາະພີ່ນ້ອງ ຮູ້ແຕ່ວ່າເມືອງຊົນ. ບ່າວພອນກໍເດີນທາງມາຈາກບ້ານຮອດເມືອງຊົນ ແລ້ວກໍຖາມຄົນເມືອງຊົນ. ໂດຍ. ຖາມຄົນເມືອງຊົນ ເຂົາກໍຊີ້ໄປຫັ້ນໄປນີ້ໄປເລື້ອຍໆ. ບ່າວພອນກໍລັດປ່າ ລັດທາງຕັດບ້ານໃໝ່ບໍ່ເຂົາເອີ້ນ ທາງຍາກໆ ມີແຕ່ຂີ້ຕົມຊ່ວງນັ້ນ. ໂດຍ. ລົດລົ້ມຕະພຶດຕະພື ຄິດວ່າມາແລ້ວຊິກັບ ມັນກັບບໍ່ໄດ້ຕິ. ໂດຍ. ກໍເລີຍຕ້ອງຄ້າງ ນອນຄ້າງຄືນຢູ່ເຮືອນເພິ່ນ. ບ່າວພອນຄິດວ່າ ໂອ້ ຄືຊິບໍ່ໄດ້ມາແຖວນີ້ອີກຄັ້ງ ໄກແຮງວ່າ ໄກແຮງ ທໍ້ແລ້ວວ່າ ຄືຊິບໍ່ໄດ້ມາອີກຄັ້ງ. ບັດສຸດທ້າຍລະກັບມາອີກຄັ້ງ. ໂດຍ. ແຖມກັບມາຄັ້ງນີ້ຢູ່ເຫິງອີກນະພີ່ນ້ອງ ຊິເຂົ້າເປັນປີແລ້ວເດ້ເນາະ. ໂດຍ. ຊິມາຢູ່ແຖວຈຸດສຸມ ຫຼືວ່າລຳທວາຍ ຊິເຂົ້າເປັນປີແລ້ວ ຫຼັງສົງການນີ້ຄົບປີພໍດີ. ທີແລກຄິດວ່າຊິບໍ່ໄດ້ມາອີກ ທີ່ຈິງກະວຽນໄປວຽນມາກະມາຄືເກົ່າ. ໂດຍ. ນີ້ແຫຼະ ຈັ່ງມາກະແຮ່ງໄປໄກກວ່າເກົ່າອີກ ແຮ່ງເລີຍໄອ້ຈຸດສຸມມາອີກເນາະ. ໂດຍ. ເອົ້າ ເນາະພີ່ນ້ອງ ອັນນີ້ກະເປັນການເລົ່າເລື່ອງລາວທີ່ບ່າວພອນຕາມຫາຄົນສະໄໝນັ້ນ. ແຕ່ການຕາມຫາຄົນນີ້ເມື່ອຍເດ້ພີ່ນ້ອງເອີຍ ເພາະວ່າກວ່າເຮົາຈະຕາມໄດ້ນີ້ ເຮົາຕ້ອງຂີ່ລົດໄປແຕ່ລະໝູ່ບ້ານ ທຸກຊອກທຸກມຸມ ແລ້ວກະໄປຖາມຄົນ ເມື່ອຍໆເນາະ. ໂດຍ. ເມື່ອຍແຮງ. ໂດຍ. ແລ້ວກະບໍ່ມີໃຜເຮັດໄດ້ເດ້ພີ່ນ້ອງຊ່ວງນັ້ນ. ບໍ່ ມີແຕ່ບ່າວພອນເຮັດຄົນດຽວຕາມຫາຄົນ. ໂດຍ. ຫຼັງຈາກນັ້ນກະມີ ຄືຈັ່ງວ່າມີຊ່ອງສາວທິບ Channel ເພິ່ນກະເຮັດເປັນບາງຊ່ວງ ຫຼັງຈາກນັ້ນເພິ່ນກະເລີກລາ ເລີກລາແລ້ວເພິ່ນກະໄປເຮັດອັນກ່ຽວກັບຊ່ວຍເຫຼືອຄົນ ແລ້ວກະຫຼັງຈາກນັ້ນກະຄືວ່າເຫັນເຮັດຊ່ອງທົ່ວໆໄປເນາະ ທາງຊ່ອງເພິ່ນກະໄດ້. ໂດຍ. ແຕ່ບ່າວພອນກະເລີຍ ທີ່ຈິງນະ ຊ່ວງນັ້ນເນາະພີ່ນ້ອງ ຊ່ວງທີ່ບ່າວພອນເຮັດ YouTube ກະບ່າວພອນກະທັງສອງທາງໃດ໋. ໂດຍ. ກະມີທັງສອງສາຍນະ ຊ່ອງຂອງບ່າວພອນນະ ມີສາຍຕາມຫາຄົນ ມີສາຍຊ່ວຍເຫຼືອຄວບຄູ່ກັນໄປຊ່ວງນັ້ນ. ແລະທີນີ້ແຫຼະ ການຊ່ວຍເຫຼືອຄົນພັດ ກະແສມັນພັດ ຄົນພັດຕ້ອງການຫຼາຍແດ່ນະພີ່ນ້ອງ ບ່າວພອນກະເລີຍໄປໂຕນັ້ນ. ຫຼັງຈາກນັ້ນກະແສໂຕນັ້ນດຣອບ ບ່າວພອນກະຕ້ອງມາໂຕນີ້. ທີ່ຈິງບ່າວພອນເຮັດສອງສາຍໃນຊ່ອງດຽວກັນເນາະ. ໂດຍ. ແລະປັດຈຸບັນນີ້ກະບໍ່ມີເນາະພີ່ນ້ອງ ອັນຊ່ອງຕາມຫາຄົນນີ້ກະບໍ່ມີແລ້ວປັດຈຸບັນ ເພາະວ່າມັນໃຊ້ງົບຫຼາຍໃນການຕາມຫາຄົນ ນ້ຳມັນແດ່ ຄ່າຢູ່ຄ່າກິນແດ່ ແລະກະການຕາມຫາຄົນຕ້ອງໄປຕະຫຼອດເດ້. ໂດຍ. ແມ່ນແລ້ວ. ອັນນີ້ກະເລົ່າໃຫ້ FC ທີ່ເບິ່ງຄລິບບ່າວພອນໃນຂະນະນີ້ຟັງເນາະ. ແຕ່ວ່າປັດຈຸບັນນີ້ລາຍການຕາມຫາຄົນກະບໍ່ມີແລ້ວເນາະພີ່ນ້ອງ ບໍ່ມີແລ້ວ. ມີແຕ່ປັດຈຸບັນນີ້ກະມີແຕ່ຊ່ອງແບບຊ່ວຍເຫຼືອຄົນເນາະ. ໂດຍ. ເພາະວ່າເປັນຫຍັງຈັ່ງບໍ່ມີ ເພາະວ່າມັນໃຊ້ງົບຫຼາຍໃນການຕາມຫາຄົນເນາະ. ໂດຍ. ແລ້ວກະເດີນທາງໄປຕະຫຼອດ ໃຊ້ນ້ຳມັນຫຼາຍເນາະພີ່ນ້ອງ ໄປທຸກຊອກທຸກມຸມອີ່ຫຼີເນາະ. ໂດຍ. ຄືເຮົາມາຊ່ວຍເຫຼືອຄົນແນວນີ້ກະ ເຮົາກະທ່ຽວມາອັບເດດຮູ້ຈຸດຫັ້ນນະພີ່ນ້ອງ ເຮົາກະທ່ຽວມາປະມານເດືອນລະເຂດລະເຂດ ອີ່ຫຍັງປະມານນີ້ເນາະ. ໂດຍ ນີ້ແຫຼະເຫດຜົນທີ່ບໍ່ມີໃຜເຮັດຊ່ອງຕາມຫາຜູ້ຄົນເນາະ. ໂດຍ ຖ້າວ່າມີຢູ່ໃນປະເທດລາວນີ້ກະໂອເຄເດ້ພີ່ນ້ອງ ເພາະວ່າບໍ່ມີໃຜເຮັດ ແລ້ວກະບໍ່ມີໃຜຮຽນແບບເນາະ ກະຖືວ່າ ໂດຍ ຖືວ່າສຸດຍອດແຫຼະ ຖ້າວ່າເຮັດແນວນັ້ນກະໄດ້ ຖ້າວ່າເຮັດເຖິງເນາະ ແຕ່ວ່າມັນກະຕ້ອງໃຊ້ງົບຫຼາຍ ແລ້ວກະຕ້ອງມີຍານພາຫະນະອັນນັ້ນເນາະ. ໂດຍ ມີແຕ່ວ່າແຕ່ລະມື້ແຕ່ລະວັນກະໄປຫາຢູ່ຫາກິນເນາະ. ໄປຫາກິນຂ້ອຍ ມັນໄດ້ພັກ ໄປຄູ່ມື້ຄູ່ມື້. ມື້ວານນີ້ກະໄປຫາ ໄປຊ້ອນ ໄປກັບເອື້ອຍ ມັນບໍ່ຫຼາຍ ໄດ້ໜ້ອຍໜຶ່ງ. ໄປຊ້ອນຫຍັງຫັ້ນນະ ພວກປາຊົງປາຊິວນີ້ບໍ່? ໂດຍ ແມ່ນແລ້ວ. ໄປຊ້ອນນຳອັນໜອງທີ່ກຳລັງບົກແມ່ນບໍ່? ເອີ ໜອງກຳລັງຊິບົກແລ້ວໄປຊ້ອນໄດ້ບໍ່ກຸ້ງ? ໄດ້ກຸ້ງ. ຂ້ອຍໄດ້. ຫຼັງຈາກນັ້ນກະຫາຂຽດ. ໂດຍ ຫາຂຽດແລ້ວກະແຍ່ໄຂ່ມົດແດງບໍ່ຍາມນີ້? ໂດຍ ຂ້ອຍແຍ່ໄຂ່ມົດແດງກະໄປກະສອງມື້. ໄດ້ບໍ່? ໄດ້ປະມານສອງຖ້ວຍ ມັນບໍ່ຫຼາຍ. ອໍ ໄປຂາຍບໍ່ ຫຼືເອົາໄວ້ກິນເອງ? ບໍ່ ມັນບໍ່ຂາຍ ຂ້ອຍໃຫ້ບ່າວຫຼ້າ. ໂດຍ ໄຂ່ຕື່ມຢູ່ບໍ່? ໝາຍເຖິງໄຂ່ເຕັມເມັດເຕັມໜ່ວຍຢູ່ບໍ່? ໂດຍ ຫຼືວ່າກຳລັງລີບໆນ້ອຍໆນະ? ກະໃຫ້ຂ້ອຍ ມັນຄິດຮອດ. ບໍ່ ໝາຍເຖິງວ່າໄຂ່ມົດແດງຫັ້ນຕຶງແລ້ວບໍ່? ເອີ ຕຶງແລ້ວ ມັນໃຫຍ່. ໃຫຍ່ແລ້ວບໍ່? ໃຫຍ່. ຂ້ອຍເຫັນອັນນ່າ ພໍ່ອາເລັງ ຫຼືວ່າແມ່ນອມພໍ່ສຸພອນ ອັນບ້ານໜອງໄກ່ທອງຫັ້ນນະ ໄຂ່ຍັງນ້ອຍໆໜຶ່ງ. ໂດຍ ປ້າພອນເຫັນແລ້ວກະເສຍດາຍ ຄືວ່າຫຼີກລ່ຽງບໍ່ໄດ້ເນາະ. ໂດຍ ທີ່ຈິງແລ້ວໄຂ່ມົດແດງນະ ຊິໃຫຍ່ນະ ໃຫຍ່ຊ່ວງອັນນີ້ເນາະພີ່ນ້ອງ. ໂດຍ ຊ່ວງທີ່ໃບໄມ້ປົ່ງ. ໂດຍ ໝາຍເຖິງວ່າໃບໄມ້ຫຼົ່ນເບິດ ແລ້ວໃບໄມ້ປົ່ງນະ. ໂດຍ ແລ້ວກະມີຝົນຕົກຮຳ ແຖວນີ້ກະບໍ່ຕິເພິ່ນແຫຼະເນາະພີ່ນ້ອງ ເພາະວ່າເພິ່ນບໍ່ມີແນວຫາ ກະເລີຍແບບມັນຍັງນ້ອຍໆໜຶ່ງ ກະຕ້ອງໄປແຍ່ເອົາເນາະ. ບໍ່ມີໄປຫາ ກະເຄີຍໄປຫາມົດແດງ. ຍາມເດືອນ 8 ເດືອນ 7 ນີ້ກະນີ້ມີເຄື່ອງກິນ ໄປຫາເຫັດ ໄດ້ເຫັດນີ້ໄປຫາ. ເວົ້າງ່າຍໆ ລະດູແລ້ງກັບລະດູຝົນ ລະດູຝົນຈະຂອງຢູ່ຂອງກິນຈະຫຼາຍກວ່າ. ໂດຍ ແມ່ນບໍ່? ແມ່ນແລ້ວ. ລະດູແລ້ງນີ້ຈະບໍ່ຫຼາຍ ມັນບໍ່ມີ ລະດູຝົນນີ້ຂອງກິນນີ້ພໍໄດ້ ພໍໄດ້. ຍາມແລ້ງນີ້ສ່ວນຫຼາຍຈະຫາຫຍັງ? ຂຽດ ຂຽດ ຂຸດກະປຸງກະປູ. ໂດຍ ຍາມແລ້ງ ແລະແຍ່ໄຂ່ມົດແດງ ຕໍ່ມາກະຊິເປັນຈັກຈັ່ນ ແລ້ວກະແມງແຄງ ຊ່ຳນີ້. ໂດຍ ແຕ່ພໍຍາມນາປຶບເນາະ. ໂດຍ ເດືອນພຶດສະພາ ມິຖຸນາ ກໍລະກົດ ແມ່ນຫຍັງກະອອກແລ້ວ ມັນເຫັດ ໄດ້ ເຫັດ ອຶ່ງ ກົບ ຂຽດກະອອກ. ໂດຍ ຫຼັງຈາກນັ້ນກະໜໍ່ໄມ້. ໂດຍ ໜໍ່ໄມ້ນີ້ກະອອກເລື້ອຍເລີຍ. ໂດຍ ກິນແຕ່ໜໍ່ໄມ້ເດ້. ກິນແຕ່ໜໍ່ໄມ້ ອາຫານຫຼັກຂອງຄົນເຂດນອກເຮົາເລີຍ ໜໍ່ໄມ້ນະ. ສະອຶຍ ທັງຕົ້ມ ທັງແກງ ທັງມອກເນາະ. ໂດຍ ທັງເຜົາ ຊຸບເນາະພີ່ນ້ອງ. ໂດຍ ໜໍ່ໄມ້ກະສາລະພັດ ກິນທຸກຢ່າງ. ຂ້ອຍມີໃຫ້ເຈົ້າເລືອກ ລະຫວ່າງຍາມແລ້ງກັບຍາມຝົນ ເຈົ້າຊິເລືອກຍາມໃດເປັນພິເສດ? ຂ້ອຍກະຍາມຝົນ. ມັກຍາມຝົນ. ມັກຍາມຝົນ. ອໍ ຍາມແລ້ງນີ້ບໍ່ມີໄປຫາ ມັນບໍ່ມີເຄື່ອງກິນ ມັນອຶດ. ຈັກຊິຫາຫຍັງເນາະ. ໂດຍ ຍາມຝົນກະໄດ້ເຫັດງູ ເຫັດເຫຼືອງ ເຫັດປວກກະໄດ້ ໜໍ່ໄມ້ກະໄດ້ ໄປຫາກະໄດ້ ໜໍ່ໄມ້ນີ້ແຫຼະເຫິງ ໜໍ່ໄມ້ນີ້ປະມານເປັນເດືອນສອງເດືອນຜູ້ກິນກັນ ເຫິງໜໍ່ໄມ້ນີ້. ແລ້ວກະມີຫຍັງອີກ ປາລົງຕ້ອນລົງຫຼີ່ ປາຂຶ້ນເນາະ. ໂດຍ ສາລະພັດ ໄປຫຍັງເກາະ ໄປຫາປາ ໄປຫາຈົນຄ່ອຍ ມັນບໍ່ມີເວລາຢຸດ ບໍ່ມີເວລາເຊົາ ໄປຈົນຄູ່ມື້ຄູ່ມື້. ໄດ້ເຫັດ ໄດ້ອັນນີ້ກະໄປຫາເຂົ້າ ໄປແລກເຂົ້າ ບໍ່ມີເຂົ້າກິນ ມັນຄ່ອຍ ມັນບໍ່ຂາຍໄດ້ ບໍ່ມີເຂົ້າກິນ. ເຂົ້າຕອນນີ້ຍັງເຫຼືອຈັກກະສອບເອື້ອຍລີ? ຍັງສາມສອບ. ສາມສອບເຂົ້າສານ. ເຂົ້າສານ ບ່າວຫຼ້າຊື້ເພີ່ມ ໂອ້ ສອງສອບ. ໄດ້ແລ້ວ 2-3 ເດືອນເນາະ. ໄດ້. ໂອ້ ສະແດງວ່າຜ່ອນເບົາຊີວິດໄປອີກເນາະ. ໂດຍ ຖ້າແມ່ນບໍ່ມີເຂົ້ານະເດືອດຮ້ອນໄດ໋. ໂດຍ ເດືອດຮ້ອນຍ້ອນຫຍັງ? ເດືອດຮ້ອນຍ້ອນກະວົນກະວາຍໄປຫາເນາະ. ໂດຍ ຈັກຊິຫາຫຍັງ ອັນນີ້ມີເຂົ້າແລ້ວກະສະບາຍແລ້ວ. ສະບາຍ ມີແຕ່ວ່າໄປຫາຂອງຢູ່ມາກິນ ແລ້ວບາງທີກະຂາຍເນາະ. ໂດຍ ເກັບເງິນໄວ້. ມີເຂົ້າກິນກໍຈົນສະດວກສະບາຍ ຢູ່ກໍນອນກໍຫຼັບ ບໍ່ໄດ້ຄິດອີ່ຫຍັງ. ແຕ່ກີ້ກໍບໍ່ມີເຂົ້າກິນ ຈົນຈັກເຮັດແນວໃດນະ ກໍຄ່ອຍໄປຫາ ຄິດວ່າຈັກຊິເອົາຫຍັງໄປແລກແຕ່ລະມື້ເນາະ. ໂດຍ. ຈັກຊິໄດ້ອີ່ຫຍັງ ຈັກຊິໄດ້ເຂົ້າຫຼືບໍ່ມາກິນ ຄິດອຸກແຫຼະ. ອຸກຈົນຄວາມອຸກຈົນເກືອບຊິຕາຍ. ຄວາມອຸກກໍຢາກໄດ້ເຂົ້າກິນ ບໍ່ມີເຂົ້າກິນນີ້ກໍຈົນ ຢູ່ກໍຢູ່ແລ້ວຕໍ່ສະບາຍ ມັນບໍ່ສະດວກເຂົາຢູ່. ຂໍອະນຸຍາດໃສ່ແວ່ນຕາເດີພີ່ນ້ອງ ເພາະວ່າມີ FC ບາງທ່ານເພິ່ນຄອມເມັນວ່າ ພອນ ເວລາອອກຄລິບບໍ່ຕ້ອງໃສ່ແວ່ນຕາກໍໄດ້ ເພິ່ນວ່າມັນບໍ່ຄື ເພິ່ນວ່າຊີ້ເດີພີ່ນ້ອງ. ໂດຍ. ກະບໍ່ແມ່ນວ່າໃສ່ຄື ກໍຄືແບບນີ້ນະພີ່ນ້ອງ ມັນເຫຼື້ອມຕາເດ້ ເພາະວ່າ ໂດຍ ຖ້າປົດແວ່ນຕາອອກ ມັນກໍຊິແບບແພ້ແສງເນາະ. ບ່າວພອນກໍຢາກຖະໜອມສາຍຕານະ ໃສ່ແວ່ນກັນແດດນະພີ່ນ້ອງ. ເອົາ ແຕ່ກີ້ ແວ່ນກັນແດດ ແວ່ນກັນແສງ. ໂດຍ ແຕ່ກີ້ນີ້ບ່າວຫຼ້າມາ ຂ້ອຍກັນເຈັບມື ເຈັບມື ຂ້ອຍໄປຫາຊ້ອນ ກໍດຶງຫີນ ຫີນກໍທັບມືຂ້ອຍ ຂ້ອຍເຈັບ ເຈັບ ບັດນີ້ຂ້ອຍມັນບໍ່ມີໄຂ່ມົດແດງ ແຍ່ບໍ່ໄດ້ ມັນເຈັບມື. ເອົາເນາະພີ່ນ້ອງ ເຊິ່ງສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຄື ໂດຍ ແວະມາຢ້ຽມຢາມທາງສາວລີເນາະ ໂດຍ ເພາະວ່າບໍ່ໄດ້ເຂົ້າມາຫາເພິ່ນນີ້ຫຼາຍມື້ຫຼາຍວັນພໍສົມຄວນເນາະ. ໂດຍ. ພໍດີວ່າບ່າວພອນຈະໄປທຸລະໝູ່ບ້ານແຫ່ງໜຶ່ງເນາະພີ່ນ້ອງ ກະຄື ໂດຍ ໝູ່ບ້ານຕິດກັນນີ້ແຫຼະເນາະ. ໂດຍ. ເພາະວ່າມີທັງຄົນບ້ານເພິ່ນຄົນໜຶ່ງເພິ່ນມາຫາບ່າວພອນເນາະ ເພິ່ນບອກວ່າຢາກໃຫ້ໄປເບິ່ງຄອບຄົວນີ້ແດ່ ຄອບຄົວນີ້ກະຂາດເຂີນເນາະພີ່ນ້ອງ. ບ່າວພອນກະເລີຍມາ ແລ້ວກະເລີຍແວະຫາທາງສາວລີກ່ອນເນາະ. ໂດຍ. ມາແວະຫາທາງສາວລີກ່ອນ ແລ້ວກະໄດ້ຖາມໄຖ່ເພິ່ນເນາະພີ່ນ້ອງ. ນີ້ແຫຼະ ມາເບິ່ງເຮືອນຊານຂອງເພິ່ນ ກໍຖືວ່າຢາກຄົບແລ້ວເນາະ. ໂດຍ. ໄດ້ຮົ້ວໄດ້ຫຍັງ ໄດ້ນ້ຳຊົງນ້ຳສ້າງບາດານ ໄດ້ເຄື່ອງໃຊ້ເຄື່ອງສອຍໃນຄົວເຮືອນ ກໍຖືວ່າໂອເຄແລ້ວເດ້ເນາະເອື້ອຍ. ໂອເຄ. ແຕ່ກ່ອນເຈົ້າຢູ່ກັບອັນສາມີຂອງເຈົ້ານະ ບໍ່ໄດ້ສ່ຳນີ້ເດ້ເນາະ. ໄດ້ ອັນນີ້ກໍໄດ້ດີ ເອື້ອຍຂ້ອຍຕີນເສົາກໍບ່າວຫຼ້າຊື້ໃຫ້. ໄມ້ຄົບ. ໂອ້ ອັນເຮືອນອັນເອື້ອຍເຈົ້າຫັ້ນບໍ່? ໂດຍ. ມື້ນັ້ນທີ່ບ່າວພອນຊື້ເຄື່ອງຊື້ຂອງກິນໄປໃຫ້ເພິ່ນຫັ້ນເດ້ພີ່ນ້ອງ. ຕອນນີ້ເພິ່ນເຮັດຫຍັງແລ້ວຕອນນີ້? ຕອນນີ້ໄປເກັບໄມ້. ໝາຍເຖິງວ່າຕໍ່ເຕີມເຮືອນເພິ່ນ ໝາຍເຖິງວ່າເລີະຝາໄປຕອງອອກ ແລ້ວໃສ່ຝາໄມ້ກະຕາດໃສ່. ໂດຍ. ແລ້ວກະໃສ່ຕີນເສົາອີກ. ໂດຍ. ຍົກຂຶ້ນບໍ່? ຍົກຂຶ້ນ. ໂອ້ ແລ້ວໄມ້ສີ່ເສັ້ນ ໄມ້ສີ່ປົງສີ່ແປດກະໃສ່. ໃສ່ ໃສ່ໝົດ. ຖືວ່າງາມແລ້ວເນາະ ງາມບໍ່? ງາມ. ບ່າວພອນບໍ່ມີໂອກາດທີ່ໄດ້ໄປເບິ່ງເນາະ. ຂ້ອຍກໍເຫັນເອື້ອຍຂ້ອຍໄດ້ເຮືອນໃຫຍ່ ຂ້ອຍກໍຈົນອົກໃຈ ມັນຢາກໄດ້. ຂ້ອຍຊິເວົ້າແມ່ຕູ້ຂ້ອຍ ມັນຢາກໄດ້ເຮືອນໃຫຍ່ກັບເອື້ອຍ ເອື້ອຍຂ້ອຍໄດ້ ຂ້ອຍກໍຢາກໄດ້ຄືກັນ. ໃສເຮືອນ ເຮືອນເຈົ້າກໍສ່ຳກັນຫັ້ນແຫຼະ ບໍ່ໄດ້ໃຫຍ່ ບໍ່ແມ່ນບໍ່? ໃຫຍ່ປະມານເກົ້າເສົາ. ເຮັດໃໝ່ນະ ຫຼືວ່າອັນເກົ່າ? ເຮັດໃໝ່. ເຮັດໃໝ່. ໂດຍ. ບ່າວຫຼ້າໃຫ້ເງິນ 2 ລ້ານໄປຊື້ນ້ຳມັນ ກະປາດເອງ. ຂ້ອຍກະຄິດຈົນຢາກໄດ້ຄືກັນແບບເອື້ອຍ ຢາກໄດ້ເຮືອນໃຫຍ່ປະມານເກົ້າເສົາ ມັນຢາກໄດ້. ເຈົ້າໄດ້. ໂດຍ. ຂ້ອຍນີ້ຢາກໄດ້. ເພາະວ່າສ່ຳນີ້ກະພໍຢູ່ຢູ່ ແຕ່ວ່າກະໃນໃຈເນາະ. ໂດຍ. ໃນໃຈກໍຢາກໄດ້ເກົ້າເສົາໃຫ້ມັນແບບຖາວອນ. ອັນນີ້ກະ ໂດຍ ຢູ່ໄດ້ຢູ່ດອກ 10 ປີນະພີ່ນ້ອງ. ຢູ່ໄດ້ແຖບນີ້ປະມານ 3 ປີ 4 ປີໄດ້. ໝາຍເຖິງຝານີ້ 3-4 ປີ. ໂດຍ. ແຕ່ວ່າພວກອັນໄມ້ນີ້ກໍເກືອບ 10 ນະພີ່ນ້ອງ. ຖ້າໄດ້ເປັນເຮືອນຫຼັງໆກໍໂຍ ຄັກເດ້. ໂດຍ. ອັນນີ້ກໍຄ່ອຍໄດ້ໄປຮູບແມ່ຕູ້ກັບພໍ່ຕູ້ກໍຈົນດີໃຈ. ໂດຍ ໂດຍ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕລ່ຳລາທາງເອື້ອຍລີແຫຼະເນາະ. ມີແຕ່ວ່າ ໂດຍ ມື້ໜ້າມື້ໃນຖ້າມີໂອກາດກໍຊິໄດ້ແວະມາຫາຄອບຄົວເພິ່ນຄືເກົ່ານະພີ່ນ້ອງ. ໂດຍ. ຈັ່ງໃດກໍຍິນດີນຳຫຼາຍໆເນາະ. ໂດຍ. ໄດ້ສ່ຳນີ້ກໍຖືວ່າດີສຸດໆແລ້ວ. ໂດຍ. ເພິ່ນເຮັດໃຫ້ສ່ຳນີ້ກໍຖືວ່າບຸນແຫຼະ. ໂດຍ. ເນາະພີ່ນ້ອງ. ຖືວ່າໂອເຄແຫຼະ ມີນົງມີນ້ຳ. ແຕ່ກ່ອນກໍລຳບາກເນາະ. ໂດຍ. ໄປຫາອາບນ້ຳ ດຽວນີ້ນ້ຳກໍໃຊ້ໄດ້ປົກກະຕິເນາະ. ປົກກະຕິ. ໂດຍ. ອັນນີ້ກໍຂ້ອຍປູກຜັກ ຂ້ອຍໄປຂໍຢູ່ບ້ານນີ້ກໍຂ້ອຍປູກ ຂ້ອຍຢາກໄດ້. ເຈົ້າ. ເອົາລະເອື້ອຍລີ ສຳລັບຄລິບນີ້ບ່າວພອນຊິຂໍໂຕລ່ຳລາເດີ. ໂດຍ. ມີແຕ່ມື້ໜ້າມື້ໃນຊິແວະ ມາຢ້ຽມຢາມໃໝ່ເດີ. ໂດຍ. ໄປກ່ອນ ສະບາຍດີ. ສະບາຍດີ. ໄປກ່ອນເດີ FC ທຸກໆທ່ານ ໄປແລ້ວ. ໂດຍ. ຖ້າກ່ອນ.